ຄືມາໃນມື້ນີ້ກໍມີຫຼາຍໆຄົນເນາະ ຫຼືວ່າໜຸ່ມໂສດຫັ້ນແຫຼະ ເພິ່ນຢາກຮູ້ ຢາກໄດ້ຍິນຈາກປາກນ້ອງເນາະ ຄືຫຼັງຈາກທີ່ເປີດໃຈໄປແລ້ວນະ ເປັນຈັ່ງໃດ ມີຊູ້ມີແຟນຫຼືຍັງ? ມີແລ້ວບໍ່ ຫຼືຍັງຕອນນີ້? ຍັງ. ຍັງບໍ່ມີບໍ່? ແມ່ນ. ໂອ້ ໂດຍ ສະບາຍດີ. ສະບາຍດີ. ສະບາຍດີເນາະ ຖືວ່າມາເຈີກັນເປັນຄັ້ງທີສອງເນາະ. ແມ່ນ. ກັບນ້ອງລິນລີ້. ໂດຍ. ໂອ້ ໂດຍ ກໍຖືເປີດໃຈໄປກະຍັງບໍ່ດົນເນາະ. ແມ່ນ. ຄືມາໃນມື້ນີ້ກໍມີຫຼາຍໆຄົນເນາະ ຫຼືວ່າໜຸ່ມໂສດຫັ້ນແຫຼະ ເພິ່ນຢາກຮູ້ ຢາກໄດ້ຍິນຈາກປາກນ້ອງເນາະ ຄືຫຼັງຈາກທີ່ເປີດໃຈໄປແລ້ວນະ ເປັນຈັ່ງໃດ ມີຊູ້ມີແຟນຫຼືຍັງ? ມີແລ້ວບໍ່ ຫຼືຍັງຕອນນີ້? ຍັງ. ຍັງບໍ່ມີບໍ່? ແມ່ນ. ໂອ້ ວ່າ ກະມີແດ່ສອງສາມຄົນ ແລ້ວກະເຂົາເຈົ້າມາແລ້ວເຂົາເຈົ້າກະຫາຍໄປເລີຍ. ໂອ້ ມີແຕ່ຄົນຄຸຍສອງສາມຄົນແມ່ນບໍ່? ແມ່ນ. ເຂົ້າມາຄຸຍແລ້ວກະງຽບໄປ. ແມ່ນ. ໂອ້ ເປັນຈັ່ງໃດ ນ້ອງບໍ່ມີເວລາໃຫ້ເພິ່ນບໍ່? ເວລາມີ. ແຕ່ວ່າເປັນຈັ່ງໃດ ຄືເພິ່ນງຽບໄປເອງບໍ່? ແມ່ນ. ໂອ້ ຄືເພິ່ນວ່າໄປເຮັດງານຈັ່ງຊີ້ ແລ້ວກໍໄປເລີຍ. ໂອ້ ໄປເຮັດງານໄປເລີຍ. ແມ່ນ. ນັ້ນແຫຼະ ຊ່າງວ່າແທ້ເນາະ ເຮັດງານໄປເລີຍທຸກຄົນ. ສ່ວນຫຼາຍຄົນທີ່ນ້ອງຄຸຍນະ ເປັນຄົນໄທຫຼືຄົນລາວນ້ອງລະ? ຄົນໄທ. ຄົນໄທ. ຄົນລາວເຮົາບໍ່ມີບໍ່? ບໍ່ມີ. ຄືນ້ອງເປີດໃຈກໍບໍ່ໄດ້ຈຳກັດເນາະ. ແມ່ນ. ແຕ່ວ່າເພິ່ນຕ້ອງເປັນຄົນໄທຄົນລາວເນາະ. ແມ່ນ. ແຕ່ຄົນທີ່ເຂົ້າມາລ່າສຸດນະ ມີແຕ່ຄົນໄທ. ແມ່ນ. ອາຍຸປະມານໃດ? 50 60 ແລ້ວກະ 30. ໂອ້ ຢູ່ໃນສາມຄົນນີ້ ຕອນລົມກັນນະ ນ້ອງມັກຄົນໃດຫຼາຍກວ່າສຳລັບຕົວນ້ອງ? ກະຍັງບໍ່ມີຄົນອັນ ຍັງບໍ່ມີຄົນທີ່ວ່າເຮັດໃຫ້ນ້ອງມັກແມ່ນບໍ່? ແມ່ນ. ແຕ່ວ່າລ່າສຸດໃນປັດຈຸບັນນີ້ຄືບໍ່ມີໃຜແລ້ວ. ແມ່ນ. ໂອ້ ຖືວ່າຍັງໂສດຢູ່ເນາະ. ເພື່ອວ່າໜຸ່ມໆຫຼາຍໆຄົນ ຜູ້ທີ່ມານຳຫຼັງເນາະ ຫຼືວ່າຄົນທີ່ເຫັນຄລິບນ້ອງນຳຫຼັງ ສ່ວນຫຼາຍເຂົາຈະຄິດວ່ານ້ອງມີຊູ້ມີແຟນແລ້ວ ກໍຄືຄວາມຈິງໃນມື້ນີ້ກໍຍັງບໍ່ທັນມີໃຜເນາະ. ແມ່ນ. ຍັງໂສດຄືເກົ່າ. ຄຸຍກັນຈັກມື້ເພິ່ນຈັ່ງວ່າງຽບໄປນ້ອງລະ? ຄຸຍກັນບໍ່? ແມ່ນ. ແຕ່ວ່າອັນລົງຄລິບມື້ແລກກະມີຢູ່ ແລ້ວກະເຂົາເຈົ້າກໍບໍ່ແຊັດມາເລີຍ. ໂອ້ ນ້ອງກໍໄດ້ທັກຖາມເພິ່ນຢູ່ບໍ່? ຖາມ. ເປັນຈັ່ງໃດ ເພິ່ນຕອບຢູ່ບໍ່? ບໍ່. ບໍ່ຕອບ. ເພິ່ນອ່ານຂໍ້ຄວາມບໍ່? ບໍ່ອ່ານເລີຍບໍ່? ອ່ານ. ອ່ານແຕ່ບໍ່ຕອບ. ແມ່ນ. ໂອ້ ກໍສະແດງວ່າເພິ່ນນີ້ບໍ່ຢາກລົມນຳເຮົາເນາະ. ແມ່ນ. ຫຼືວ່າເພິ່ນເຈີຜູ້ຍິງຄົນໃໝ່ບໍ່ ຫຼືວ່າແນວໃດ? ຢ້ານເພິ່ນເຈີຜູ້ຍິງຄົນໃໝ່. ໜ້າຈະແມ່ນເນາະ. ແມ່ນ. ໂອ້ ໂດຍ ແລ້ວເປັນຈັ່ງໃດ ນ້ອງບໍ່ໄດ້ໄປເຮັດງານບໍ່ມື້ນີ້? ບໍ່ໄດ້ໄປເຮັດແລ້ວ ອອກແລ້ວ. ອອກແລ້ວ. ແມ່ນ. ເປັນຈັ່ງໃດຄືວ່າອອກບາດນີ້? ເຮັດງານມາເດືອນປາຍບໍ່ໄດ້ເງິນເດືອນ. ເພິ່ນບໍ່ໃຫ້ບໍ່ ຫຼືວ່າແນວໃດ? ເພິ່ນບໍ່ໃຫ້. ເຈົ້າຂອງຮ້ານບໍ່ໃຫ້ເງິນເດືອນ? ແມ່ນ. ອ້າວ ມັນກໍມີບໍ່ແບບນີ້? ເພິ່ນບໍ່ໃຫ້ຈັກດີ້ເລີຍບໍ່? ໃຫ້ 200,000 ແລ້ວກໍແລ້ວເລີຍ. 200,000? ແມ່ນ. ໝົດເດືອນນະ? ແມ່ນ. ໂອ້ ເອົ້າ ຄືຊ່າງວ່າ ມີແຕ່ເພິ່ນວ່າບໍ່ມີແບບນີ້. ແບບວ່າເງິນເດືອນເຮົາອອກແລ້ວ ເພິ່ນບອກວ່າບໍ່ມີຈັ່ງຊີ້ບໍ່? ແມ່ນ. ໂອ້ ຄືນ້ອງເຮັດນຳເພິ່ນນະ ເດືອນແລກເດືອນດຽວແມ່ນບໍ່? ແມ່ນ. ກໍບໍ່ໄດ້ເງິນຊ້ຳ? ແມ່ນ. ເອົ້າ ຊ່າງວ່າແທ້ບາດນີ້. ພໍຮູ້ສາເຫດຍ້ອນຫຍັງບໍ່? ເປັນຍ້ອນຫຍັງນີ້? ກະບໍ່ຮູ້ຄືກັນ. ບໍ່ຮູ້ເລີຍແມ່ນບໍ່? ແມ່ນ. ນ້ອງກໍບໍ່ໄດ້ຖາມເພິ່ນບໍ່? ກະບໍ່ໄດ້ຖາມ ມີແຕ່ວ່າຖາມເອົາເງິນຈັ່ງຊີ້ນະ. ແຕ່ກີ້ນ້ອງບໍ່ສະບາຍແລ້ວ ນ້ອງບອກວ່າຊິເອົາໄປຊື້ຢາ. ແລ້ວກໍເພິ່ນບອກວ່າບໍ່ມີວ່າ. ໂດຍ ນ້ອງເຮັດງານຄົບເຕັມເດືອນທັງນັ້ນບໍ່? ແມ່ນ. ເງິນເດືອນບໍ່ໄດ້ເລີຍ? ບໍ່. ເພິ່ນໃຫ້ແຕ່ 200,000? ແມ່ນ. ອ້າວ ຊ່າງວ່າ ນ້ອງກໍບໍ່ໄດ້ຟ້ອງ ບໍ່ໄດ້ແຈ້ງ ແຈ້ງຄວາມຫຍັງບໍ່? ຮະ? ບໍ່ໄດ້ໄປແຈ້ງຄວາມບໍ່? ບໍ່. ຢ້ານວ່າເຮັດງານໃຫ້ເພິ່ນແລ້ວບໍ່ໃຫ້ເງິນເດືອນເຮົານີ້ ເຮົາມີສາມາດຮຽກຮ້ອງໄດ້ເດ້ນີ້. ກະນ້ອງກໍບໍ່ກ້າ. ໂອ້ ໂດຍ ຄືຈັ່ງໃດກໍແລ້ວແຕ່ເນາະ ຄືນ້ອງຢືນຢັນວ່າເພິ່ນບໍ່ໃຫ້ເງິນເດືອນເນາະ. ແມ່ນ. ກໍເລີຍອອກ ອອກມາແລ້ວກະວ່າຊິໄປເຮັດງານທາງໃດຕໍ່ບາດນີ້? ກະຍັງບໍ່ໄດ້ໄປ ຍັງຢູ່ໃນບ້ານ ກະຫາງານ ຖ້າມີງານດີໆກໍໄປ. ໂອ້ ແຕ່ຄືຢາກເຮັດງານຢູ່ເນາະ. ແມ່ນ. ໂອ້ ຖ້າວ່າມີງານດີໆ ເງິນເດືອນດີໆເນາະ. ແມ່ນ. ບ່ອນຢູ່ດີກິນດີກໍຢາກໄປເນາະ. ແມ່ນ. ຖ້າວ່າມີຄົນສົນໃຈຢາກໃຫ້ນ້ອງໄປເຮັດງານຢູ່ໄທນີ້ກໍຊິໄປບໍ່? ກະໄປ ແຕ່ແບບເພິ່ນເຮັດບັດໃຫ້ແລ້ວໄປ. ໂອ້ ຕ້ອງເຮັດບັດໃຫ້ກ່ອນເນາະ. ແມ່ນ. ຄືຫຼັກໆຄືນ້ອງນີ້ກໍຍັງບໍ່ທັນມີບັດ. ແມ່ນ. ໂອ້ ໂດຍ ໂດຍ ທຸກຄົນເນາະ ຄືຊາວລາວເຮົາເຮັດງານຢູ່ລາວ ແຕ່ເຮັດ ແຕ່ວ່ານາຍຈ້າງບໍ່ໃຫ້ເງິນ. ແມ່ນ. ໂອ້ ເຮົາກໍເຄີຍໄດ້ຍິນເດ້ເນາະ. ພໍ່ແມ່ເພິ່ນຮູ້ ເພິ່ນວ່າແນວໃດຊະ? ກະມີແຕ່ເພິ່ນບອກວ່າໃຫ້ເມືອ ບໍ່ໄດ້ເງິນແລ້ວກະມາ ເພິ່ນບອກ. ໂອ້ ແມ່ນແລ້ວເນາະ ດີກວ່າເຮັດງານໃຫ້ເພິ່ນລ້າໆເນາະ. ແມ່ນ. ນ້ອງເຮັດງານກ່ຽວກັບຫຍັງເກາະ? ແບບວ່າພວກຮ້ານອາຫານ ມີເບຍແດ່. ຮ້ານອາຫານ ຂາຍເຫຼົ້າຂາຍເບຍ. ແມ່ນ. ໂອ້ ໂດຍ ແຕ່ເສຍດາຍເຫື່ອແຮງເນາະ. ແມ່ນ. ກະຢ່າເນາະ ຖືວ່າຊິວ່າແນວໃດເນາະ. ກໍມີແຕ່ວ່າມາມື້ນີ້ກະເລີ່ມຕົ້ນໃໝ່ນ້ອງຫຼ້າເນາະ. ຖ້າມີງານໃໝ່ກະລອງເຮັດລອງເບິ່ງອີກເນາະ. ໂດຍ. ແຕ່ວ່າເລື່ອງຫົວໃຈນີ້ຄືໂສດແນ່ນອນ 100 ເປີເຊັນ. ແມ່ນ. ຄືນ້ອງນີ້ອາຍຸເທົ່າໃດກໍນ້ອງນະ? 19. 19 ບໍ່? ແມ່ນ. ອາຍຸ 19 ປີ. ການເປີດໃຈຫາແຟນນີ້ຈຳກັດອາຍຸນຳບໍ່ນີ້? ບໍ່ ບໍ່ຈຳກັດ. ບໍ່ໄດ້ຈຳກັດເນາະ. ແມ່ນ. ລະຫວ່າງຄົນໄທຄົນລາວ ຕ່າງປະເທດນີ້ຈຳກັດອີກບໍ່? ບໍ່. ອັນນີ້ກໍບໍ່ໄດ້ຈຳກັດຄືກັນເນາະ. ເພິ່ນຊິເປັນພໍ່ຮ້າງພໍ່ໝ້າຍລູກຕິດເນາະ ກະລົມໄດ້. ໄດ້. ໂດຍ ສຳລັບຄົນມີອາຍຸມາຈີບນ້ອງນີ້ ຖ້າເວົ້າຕົງໆເນາະ ນ້ອງກໍຊິເອົາເຮັດສາມີໄດ້ບໍ່? ແບບອາຍຸຫຼາຍກວ່າເຮົາບໍ່ ຫຼື? ແມ່ນ ຍົກຕົວຢ່າງຄືອາຍຸ 55 60 ນີ້ນະ. ໄດ້. ເອົາເປັນສາມີໄດ້ແທ້ບໍ່? ໄດ້ແທ້ ຂໍແຕ່ເພິ່ນເບິ່ງແຍງເຮົາໄດ້ ຊັບພອດເຮົາໄດ້ຕະຫຼອດ. ໂອ້ ຖ້າວ່າໃນສ່ວນທີ່ນ້ອງເວົ້າມານີ້ໄດ້ ນ້ອງກໍສາມາດຄົບຫາ ຫຼືວ່າເອົາເພິ່ນເປັນສາມີໄດ້ເນາະ. ໂດຍ. ຖ້າໃນກໍລະນີເປັນສາມີເນາະ ແລ້ວເພິ່ນຢາກໃຫ້ນ້ອງໄປຢູ່ນຳເພິ່ນນີ້ນະ ໄປບໍ່ ຫຼືວ່າແນວໃດ? ກະແບບເພິ່ນອັນເຮັດໃຫ້ພໍ່ແມ່ ພໍ່ແມ່ ໃຫ້ພໍ່ແມ່ເຮົາເຊື່ອໃຈຈັ່ງຊີ້ບໍ່? ແມ່ນ ພໍ່ແມ່ເຊື່ອໃຈ. ໂອ້ ແບບວ່າເພິ່ນມາຫາຮອດເຮືອນຮອດຊານເນາະ ແບບພໍ່ແມ່ໄດ້ເຫັນເພິ່ນແລ້ວ ພຶດຕິກຳເພິ່ນ ຫຼືວ່າການກະທຳ ການເວົ້າການຈາ ໜ້າຕາເພິ່ນເນາະ. ແມ່ນ. ແມ່ເຫັນແລ້ວ ແມ່ໂລ່ງອົກໂລ່ງໃຈ ສະບາຍອົກສະບາຍໃຈເນາະ. ແມ່ນ. ກໍຄືໄປໄດ້ ເພິ່ນແມ່ກໍໃຫ້ໄປເນາະ. ໂດຍ. ປະມານນີ້. ຖ້າເພິ່ນເບິ່ງແຍງເຮົາໄດ້ ຊິຊັບພອດເຮົາໄດ້. ໂດຍ ໂດຍ ໄປ. ແນ່ນອນເນາະ ແມ່ກໍຖ້າຫາກວ່າລູກສ້າງຄອບຄົວເນາະ. ໂດຍ. ກໍຢາກໃຫ້ລູກມີສາມີທີ່ວ່າດູແລເບິ່ງແຍງວ່າຊັ້ນຊະເນາະ. ໂດຍ. ປະມານນີ້ ກໍເຂົ້າໃຈຄວາມຄົນເປັນແມ່. ແຕ່ຖ້າຫາກວ່າເພິ່ນເຮັດໄດ້ໃນກໍລະນີນັ້ນເນາະ ແລ້ວເພິ່ນຢາກມາສູ່ຂໍລູກສາວເພິ່ນນີ້ ເພິ່ນໄດ້ຕັ້ງຄ່າດອງໄວ້ແລ້ວບໍ່ທາງແມ່? ບໍ່. ຍັງບໍ່ໄດ້ຕັ້ງແມ່ນບໍ່? ແມ່ນ. ຖ້າເພິ່ນຢາກຮູ້ກໍມີແຕ່ໄປຖາມສ່ວນໂຕບັດນີ້. ແມ່ນ. ກໍຕາມນັ້ນທຸກຄົນເນາະ ຖ້າຢາກຮູ້ເລື່ອງຄ່າດອງນ້ອງກໍຖາມກັບພໍ່ກັບແມ່ເນາະ. ໂດຍ ຄືວ່າໜຸ່ມສູງໄວເພິ່ນກໍສາມາດເອົາເປັນສາມີໄດ້ ແຕ່ວ່າຕ້ອງເຮັດໄດ້ຕາມທີ່ເພິ່ນເວົ້າມາເມື່ອກີ້ ໜຶ່ງ ດູແລເບິ່ງແຍງຊັບພອດເນາະ. ໂດຍ. ໂດຍ ຕັ້ງແຕ່ລົມຜູ້ບ່າວມານີ້ ມີບໍ່ຄົນຢາກມາຫານ້ອງ? ບໍ່ມີ. ຄົນຢາກໃຫ້ນ້ອງໄປຫາມີບໍ່? ຄົນໃຫ້ໄປຫາບໍ່? ກໍມີ. ມີຢູ່ບໍ່? ແມ່ນ. ເພິ່ນໃຫ້ໄປຫາຢູ່ໃສ? ເພິ່ນໃຫ້ໄປຫາແບບຢູ່ມຸກດາຫານບໍ່ ຊີ້ນະ. ນັດເຈີກັນຈັ່ງຊີ້ບໍ່? ແມ່ນ. ໂອ້ ແຕ່ວ່າເພິ່ນບໍ່ແມ່ນຄົນມຸກດາຫານບໍ່? ແມ່ນ ເພິ່ນເປັນແບບຄົນໄທຊີ້ນະ. ພຽງແຕ່ວ່າຢາກ ຖ້າວ່ານັດເຈີ ຄືນັດເຈີຢູ່ມຸກດາຫານ ນ້ອງວ່ານ້ອງຕົກລົງເພິ່ນກັບເພິ່ນຢູ່ບໍ່? ກະມີແຕ່ບອກວ່າຄາວຽກແບບນີ້ນະ. ນ້ອງຄາວຽກອີ່ຫຼີ ໄປບໍ່ໄດ້. ໂດຍ ເຮົາກໍຍັງບໍ່ວ່າງເນາະ. ແມ່ນ. ສ່ວນໃນຊ່ວງຕອນນ້ອງຍັງເຮັດງານຢູ່ແມ່ນບໍ່? ແມ່ນ. ແຕ່ຄືມາປັດຈຸບັນຄືນ້ອງບໍ່ໄດ້ເຮັດງານແລ້ວ ແຕ່ເພິ່ນຢາກເຈີນ້ອງອີກໄດ້ຊະ ນ້ອງຊິວ່າຈັ່ງໃດເນາະ? ກະໄດ້. ກະໄດ້ແມ່ນບໍ່ບັດນີ້? ຖ້າໄປ ຊິເອົາໃຜໄປນຳ? ໄປກັບໝູ່. ໄປກັບໝູ່ເນາະ. ບໍ່ກ້າໄປຜູ້ດຽວ. ຢ້ານວ່າເອົາຄົນໃນເຮືອນໄປນຳ ກະລອງເບິ່ງເນາະ ຖ້າວ່າມີຜູ້ຊວນເນາະ. ແມ່ນ. ບາງທີບາງຄົນກະໜຶ່ງມາກະເອົາພໍ່ແມ່ໄປນຳ ແບບໄປເບິ່ງ ງ່າຍໆຄືໄປເບິ່ງລູກເຂີຍໃນອະນາຄົດເນາະ ຖ້າວ່າເພິ່ນມາຈີບເຮົາຫັ້ນນະ. ໂດຍ. ຫຼືວ່າສະດວກໄປກັບໝູ່ກໍໄປໄດ້ເນາະ. ໂດຍ. ໂດຍ ແຕ່ວ່າຄົນດຽວນີ້ກໍຍັງບໍ່ກ້າໄປວ່າຊັ້ນເນາະ. ແມ່ນ. ຖ້າເພິ່ນຊິຂ້າມມາຫານ້ອງຢູ່ແຖວເຊໂນນີ້ ໄປຫາເພິ່ນໄດ້ບໍ່ຊະ? ໄດ້. ໄດ້ແມ່ນບໍ່? ໂດຍ. ໂອເຄເນາະ ແຕ່ວ່າມັນມີໜຸ່ມໆຢາກມາທ່ຽວລາວ ແລ້ວກໍຢາກເຈີກັບນ້ອງ ຢາກຄຸຍກັບນ້ອງເນາະ. ການເລື່ອງໜ້າຕາເພິ່ນ ນ້ອງກໍບໍ່ໄດ້ລະບຸ ບໍ່ໄດ້ຈຳກັດແມ່ນບໍ່? ແມ່ນ. ເພິ່ນຈະຫຼໍ່ຫຼືບໍ່ຫຼໍ່ກໍນ້ອງກໍສາມາດລົມໄດ້. ແມ່ນ. ເອົາເປັນສາມີໄດ້ບໍ່ ຄົນບໍ່ຫຼໍ່ນະ? ໄດ້. ໄດ້ເນາະ ໝັ້ນໃຈເນາະ. ໂດຍ. ບໍ່ແມ່ນວ່າໄດ້ລົມກັນແລ້ວ ແມ່ນຕົວຈິງເພິ່ນບໍ່ຫຼໍ່ ບໍ່ມັກເພິ່ນບໍ່ໄດ້ເດ້. ຄືນ້ອງ ໃນຄວາມສ່ວນໂຕ ຄືມັກຜູ້ຊາຍແບບມີອາລົມແບບໃດ ນິໄສແບບໃດນ້ອງ? ແບບວ່ານິໄສດີຈັ່ງຊີ້ນະ ບໍ່ກິນເຫຼົ້າກິນເບຍ. ບໍ່ກິນເລີຍແມ່ນບໍ່? ກິນໄດ້ຢູ່ ແຕ່ກະບໍ່ໃຫ້ກິນຫຼາຍ. ໄດ້ຢູ່ເນາະ ເປັນຜູ້ດີຜູ້ງາມເພິ່ນວ່າ. ແມ່ນ. ເລື່ອງອາລົມເພິ່ນເດ້ ແບບບາງຄົນກໍມີຮ້ອນເຢັນກາງໆຈັ່ງຊີ້ຫັ້ນນະ. ເອົາແບບກາງໆ. ກາງໆ ບໍ່ ບໍ່ຮ້ອນເກີນ ບໍ່ເຢັນເກີນເນາະ. ແມ່ນ. ແຕ່ນ້ອງຈະອາລົມແບບໃດນ້ອງນີ້? ນ້ອງບໍ? ໂດຍ. ເປັນຄົນແບບອາລົມຮ້ອນຈັ່ງຊີ້ນະ. ອາລົມຮ້ອນ. ແມ່ນ. ຄືໃນຄວາມສ່ວນຕົວນ້ອງອາລົມຮ້ອນຢູ່ແລ້ວ. ແມ່ນ ມີຮ້ອນແດ່ເຢັນແດ່. ໂດຍ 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 ທຸກຄົນເນາະ ກໍຕາມທີ່ນ້ອງເວົ້າມາ ກໍອັນໜຶ່ງກໍຈັ່ງໃດ ຕົນສົງສານນ້ອງທີ່ວ່າໄປເຮັດງານແລ້ວບໍ່ໄດ້ເງິນເນາະ ວ່າຊັ້ນຊະເນາະ. ຄົບ 31 ມື້ແນ່ແມ່ນບໍ່? ຄົບ ກາຍຊ້ຳອີກ. ກາຍຊ້ຳອີກ. ແມ່ນ. ບໍ່ໄດ້ເງິນເນາະ ໂອ້ ຊ່າງເປັນເນາະນາຍຈ້າງເຮົາເນາະ. ໂດຍ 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 ທຸກຄົນເນາະ ແຕ່ວ່າຄືປັດຈຸບັນນີ້ກໍນ້ອງມາຢູ່ບ້ານນ້ອງແລ້ວແມ່ນບໍ່? ແມ່ນ. ບ້ານເກີດນ້ອງຢູ່ໃສກໍ? ຢູ່ຈຳພອນ. ຢູ່ຈຳພອນ. ແມ່ນ ແຖວແຄງກອກ. ຢູ່ແຖວແຄງກອກພຸ້ນເນາະ. ແມ່ນ. ໂອ້ ຄືມາມື້ນີ້ຄືໄດ້ມາເຮືອນໝູ່. ແມ່ນ. ມາເພື່ອຖ່າຍຄລິບເປີດໃຈໂດຍສະເພາະ. ແມ່ນ. ດ້ວຍຄວາມທີ່ວ່າຢາກມີແຟນແມ່ນບໍ່? ໂດຍ. ຢາກສ້າງຄອບຄົວ ເຖິງຂັ້ນລົງທຶນມາຮອດເຊໂນເນາະ ກໍຖືວ່າໄກພໍສົມຄວນແມ່ນບໍ່? ແມ່ນ. ນ້ອງໄປຈັ່ງໃດມາຈັ່ງໃດນີ້? ກະຂຶ້ນລົດຈັກມາ. ຂັບມາເອງບໍ່? ແມ່ນ. ປະມານຈັກນາທີຈັກຊົ່ວໂມງຮອດ? ກະຊິວ່າຈັກຊົ່ວໂມງ ກະຊົ່ວໂມງບໍ່ໄດ້. ກະຊົ່ວໂມງບໍ່ໄດ້ແມ່ນບໍ່? ຈັກຫຼັກນ້ອງຮູ້ບໍ່ຊະ? ບໍ່. ບໍ່ຮູ້ເລີຍບໍ່? ແຕ່ວ່າດົນ ແຕ່ວ່າໄກແມ່ນບໍ່ນີ້? ແມ່ນ. ເປັນທາງແດງ ມີແຕ່ຂຸມ. ມີແຕ່ຂຸມ ມີແຕ່ຂີ້ຝຸ່ນ. ແມ່ນ. ມາເພິ່ນພີ່ບໍ່ປ່ຽນສີບໍ່? ປ່ຽນ. ປ່ຽນນະ. ເປັນສີແດງ. ເປັນສີແດງ. ມາທາງມາກໍລຳບາກແລ້ວເນາະ. ແມ່ນ. ຈັ່ງໃດກໍແລ້ວແຕ່ ຖ້າຫາກວ່າມາໃນຮອບນີ້ ມາເປີດໃຈຢູ່ເຊໂນພີ້ເນາະ ກໍຢາກໃຫ້ມີຜົນຕອບແທນຄືຫຍັງ ຄືນ້ອງນີ້ມີຊູ້ມີແຟນສົມໃຈເນາະ ວ່າຊັ້ນຊະເນາະ. ຢາກໃຫ້ມີແຟນສົມໃຈຕາມທີ່ນ້ອງຕ້ອງການຫັ້ນແຫຼະ. ໂດຍ. ເພາະວ່າມັນກະຊິຄຸ້ມກັບການທີ່ເຮົາລົງທຶນມາພີ້ເນາະ ບຸລົມ ບຸຝຸ່ນ ບຸຫຍັງມາເນາະ. ໂດຍ ໂດຍ ກໍໄດ້ເຫັນໃຈນ້ອງເພິ່ນຢູ່ຫັ້ນແຫຼະທຸກຄົນ. ດຽວໂອກາດໜ້າ ມື້ໜ້າເນາະ ຖ້າມີແບບເລື່ອງລາວດີໆ ຫຼືວ່າມີແບບຮູ້ຫຍັງກ່ຽວກັບນ້ອງເນາະ ມີໂອກາດ ທາງອ້າຍກໍຊິໄດ້ໄປຢ້ຽມໄປຢາມເຮືອນນ້ອງພຸ້ນແຫຼະເນາະ. ໂດຍ. ໃຫ້ໄປບໍ່? ໄປ. ພາໜຸ່ມໂສດໄປໄດ້ບໍ່? ໄດ້. ແບບວ່າ FC ແບບພາອ້າຍໄປຫານ້ອງນ້ຳຝົນແດ່ ນ້ອງລິລລີແດ່ເນາະ. ຢາກລົງຊື່ທຸກຄົນ ແບບຢາກໄປເຫັນເຮືອນນ້ອງລິລລີຈັ່ງຊີ້ເນາະ. ໂດຍ. ກໍໃຫ້ໄປແມ່ນບໍ່? ໄປ. ໂອ້ ໂອເຄເນາະ ບໍ່ແມ່ນວ່ານ້ອງລິລລີວ່າງບໍ່ ມີ FC ໄປຫາ ໂອ້ຍ ບໍ່ວ່າງ ບໍ່ໄດ້ເດ້. ຕ້ອງນັດລ່ວງໜ້າບໍ່ ຫຼືວ່າພາແບບໄປແບບເຊີໄພເລີຍໄດ້ບໍ່ນີ້? ກໍຕ້ອງແບບນັດລ່ວງໜ້າ ແລ້ວ ລ່ວງໜ້າ ນ້ອງກໍໄປສວນໄປນາຊີ້. ເຮັດຫຍັງຢູ່ສວນຢູ່ນາ? ກະໄປນາກະເມື່ອກໍໄປຂຸດກະປູ. ກະປູ ຂຸດຈັ່ງໃດ ມາກິນບໍ່ ຫຼືວ່າແນວໃດ? ຂຸດມາແຈ່ວ. ຂຸດມາແຈ່ວ. ນ້ອງເຮັດເປັນບໍ່ພວກນີ້? ເປັນ. ຈັກມື້ດຽວຊິພາຜູ້ບ່າວໄປຊີມເບິ່ງເນາະ ຂຸດກະປູແຈ່ວກະປູເນາະ ອາຫານບ້ານເຮົາເນາະ. ໂດຍ. ລວກຜັກຈ້ຳແຈ່ວ ເພິ່ນວ່າຫັ້ນນະເນາະ. ເອົາ ຄືນ້ອງກະກິນແບບງ່າຍໆເນາະ. ແມ່ນ. ປົ່ນກະປູ ແຈ່ວກະປູ ກະນ້ອງກະກິນໄດ້ເນາະ. ໄດ້. ໂອ້ ໂດຍ ສ່ວນຫຼາຍຄືທີ່ເຫັນເນາະ ຄືທຸກມື້ຕາມທີ່ເຫັນເນາະ ກໍຄືເຂົາເຈົ້າຊິມອງຂ້າມອາຫານນີ້ ສ່ວນຫຼາຍໄວລຸ້ນທຸກມື້ເນາະ. ແມ່ນ. ຕາມທີ່ເຫັນມາ ແລ້ວຄືນ້ອງນີ້ກໍຄືວ່າເນາະ ມັນຈັ່ງໃດ ຄັນເວົ້າງ່າຍໆ ຄືອາຫານນີ້ກໍລ້ຽງເຮົາມາແຕ່ນ້ອຍໆພຸ້ນແຫຼະເນາະ. ແມ່ນ. ລົດຊາດກໍຍັງຄືເກົ່າ. ຍາມນີ້ແຮ່ງມັນກະປູຍາມນີ້ເນາະ ເລິກບໍ່ ຂຸດຍາມນີ້? ກະຄຳຂີ້ດິນຊາຍກໍບໍ່ເລິກ. ຕາມດິນແມ່ນບໍ່? ແມ່ນ. ໂອ້ ຖ້າຖືກດິນແຂງໆກໍ ໂອ້ຍ ປານບໍ່ວ່າແຫຼະເນາະ. ແມ່ນ. ໂດຍ ໂດຍ ທຸກຄົນຫາຂຸດກະປູພຸ້ນນະ ຢ້ານວ່າປູກນັ້ນປູກນີ້ ບໍ່ໄດ້ປູກບໍ່? ປູກຜັກ. ປູກຜັກ. ຂາຍບໍ່ ຫຼືວ່າປູກກິນນີ້? ປູກກິນ. ປູກກິນພໍບໍ່ໄດ້ຊື້ໝູເນາະ. ແມ່ນ. ໂດຍ ກໍຄືວ່າຊີວິດນ້ອງກໍສູ້ຊົນພໍສົມຄວນເນາະ. ແລ້ວຖານະເຮືອນຊານເປັນໃດນ້ອງຫຼ້າ? ເຮືອນ ກະຖານະເຮືອນຊານກະພໍມີພໍກິນ. ບໍ່ມີຫຍັງຂາດເຂີນຂາດແຄນບໍ່? ກະສ່ວນຫຼາຍກະເຂົ້າ. ຂາດເຂົ້າບໍ່? ແມ່ນ. ນ້ອງບໍ່ໄດ້ເຮັດນາບໍ່ແຕ່ລະປີ? ກະເຮັດ ບາງປີກະນ້ຳຖ້ວມ. ໂອ້ ແບບຢູ່ແຄມນ້ຳບໍ່? ແມ່ນ. ປີນີ້ກະວ່າຊິກຸ້ມບໍ່ປີນີ້? ປີນີ້ກະບໍ່ຮູ້. ຍັງຫຼາຍບໍ່ເຂົ້າຊະປີນີ້? ເຂົ້າຍັງເບິດແລ້ວ. ເບິດແລ້ວ? ແມ່ນ. ທຸກມື້ນີ້ຫາເງິນຊື້? ແມ່ນ. ບໍ່ ເທື່ອກໍຢືມໝູ່ ໂອ້ ຢືມພີ່ນ້ອງຊີ້ນະ. ກໍຄືງ່າຍໆ ຄືເຂົ້າບໍ່ກຸ້ມກິນແລ້ວປີນີ້ເນາະ. ແມ່ນ. ຕ້ອງຫາເງິນຊື້ ຫຼືວ່າຢືມ. ແມ່ນ. ໂອ້ ໂດຍ ຄືນ້ອງບໍ່ໄດ້ເຮັດງານຈັ່ງຊີ້ແຫຼະ ເງິນຊື້ເຂົ້າມາຈັ່ງໃດນ້ອງລະ? ກະແມ່ຫາ ເທື່ອກໍນ້າສາວຢູ່ໄທ. ໂອ້ ຊີ້ ກະດົນໆ ລາວກະສົ່ງມາເທື່ອໜຶ່ງ. ແມ່ຫາ ເພິ່ນຫາຄ້າຂາຍຫຍັງ ເພິ່ນເຮັດວຽກຫຍັງ? ແບບວ່າໄປຕິດຢາງຮັບຈ້າງຊີ້ນະ. ໂອ້ ໄປຫາຮັບຈ້າງເອົາ. ໂດຍ ທຸກຄົນເນາະ ແຕ່ວ່າດ້ວຍຄວາມທີ່ຕົວນ້ອງກໍຍັງບໍ່ທັນມີງານເນາະ ຖ້າມີງານກໍໃຫ້ແມ່ຢູ່ບໍ່ ເວລາໄດ້ເງິນ? ກະໃຫ້. ໃຫ້ຢູ່ແມ່ນບໍ່? ແມ່ນ. ຢ້ານວ່າລ້ານໜຶ່ງປຶບເຂົ້າຖົງ 500,000 ເຂົ້າຖົງ. ຄືໃນເຮືອນນ້ອງໂຕນີ້ກະຫາເງິນຊື້ເຂົ້າແດ່ເນາະ. ແມ່ນ. ນອກຈາກຊື້ເຂົ້າມີຫຍັງອີກບໍ່? ກະບໍ່ມີແລ້ວ. ບໍ່ມີແລ້ວ ມີແຕ່ເຂົ້າຢ່າງດຽວເນາະ. ແມ່ນ. ຊື້ເປັນແນວໃດ ເປັນກະສອບບໍ່ ເປັນກິໂລນ້ອງຊື້? ຊື້ເປັນສອບ. ສອບໜຶ່ງຫຼາຍປານໃດນ້ອງຊື້? ສອບໜຶ່ງບໍ? ໂດຍ. ກະຕາມທີ່ແບບວ່ານ້ຳໜັກມັນນະ. ແລ້ວເຊັ່ນ ສອບໜຶ່ງ 50 ໂລນີ້ຫຼາຍປານໃດ? 50 ໂລບໍ? ໂລໜຶ່ງ 7,000. ໂລໜຶ່ງ 7,000 ບໍ? ແມ່ນ. ໂດຍ ເປັນຊື້ນີ້ ຄືຊື້ເປັນເຂົ້າສານເນາະ. ແມ່ນ. ໂດຍ ທຸກຄົນເນາະ ກໍຖືວ່າຄັນເຮືອນນ້ອງຄືປັດຈຸບັນນີ້ກໍຂາດແຄນກໍຄືເລື່ອງເຂົ້ານັ້ນລະເນາະ. ແມ່ນ. ຢ່າງອື່ນກໍຄືພໍໄດ້ພໍຢູ່ພໍກິນເນາະ. ແມ່ນ. ໃນຢູ່ໃນກິນເຮົາກໍສາມາດຫາໄດ້ຢູ່. ໂດຍ ຈັ່ງໃດກໍແລ້ວແຕ່ທຸກຄົນເນາະ ກໍຝາກໜຸ່ມໆເນາະ ປິດທ້າຍນີ້ກໍຝາກໜຸ່ມເຂົ້າມາໂອ້ມາລົມກັບນ້ອງເພິ່ນ ຊິໄດ້ຮູ້ວ່ານ້ອງເພິ່ນເປັນຄົນແນວໃດເນາະ ຊີວິດແຕ່ລະວັນເພິ່ນເຮັດຫຍັງແດ່ເນາະ ເພິ່ນຢາກຮູ້ເນາະ. ໂດຍ. ນ້ອງຕິດຕໍ່ທາງໃດກໍກັບນ້ອງນີ້? ທາງລາຍ. ທາງລາຍ ວັອດແອັບຍັງມີແມ່ນບໍ່? ມີ. ໂອເຄເນາະ ເຜື່ອໜຸ່ມໆເພິ່ນຢາກໄດ້ ກໍໃຫ້ນ້ອງເພິ່ນຕິດຕໍ່ເອົາເນາະ ກໍຄຸຍກັນນະນ້ອງຫຼ້າເນາະ. ໂດຍ. ໂດຍ ສຳລັບມື້ນີ້ທາງບ່າວສີລັດກັບນ້ອງລິນລີເນາະ ກໍຊິໄດ້ຂໍຈົບຄລິບໄວ້ກ່ອນ ເຜື່ອໂອກາດໜ້າມີຫຍັງເພີ່ມເຕີມກໍຊິໄດ້ໄປຫາເພິ່ນໃໝ່ເນາະ. ໂດຍ. ໂດຍ ໂອເຄນ້ອງຫຼ້າ ສະບາຍດີ. ສະບາຍດີ.